ອາຫານທະເລຫຼາຍເດ້. ບໍ່ ບຸບເຟມັນຫຼາຍ ຫ້ອງການມັນກໍເລີຍແບບມີເມີເມດເວີຊັນເດ້ ທາງຫຼັງຖ່າຍໄປໂລດ. ຊວນໄປກິນບຸບເຟນະໄວ ຊວນໄປອອກກຳລັງກາຍນະວ່າຊັ້ນ ປານເອີ້ນໄປຍິງທີມຜູ້ໃດບໍ່ຜູ້ນັ້ນ. ສະບາຍດີທຸກຄົນເນາະ ມື້ນີ້ພົບກັບລາຍການວອກແວກເອລິສ. ມື້ນີ້ເຮົາຈະມາເປີດອີກມຸມມອງໜຶ່ງທີ່ທຸກຄົນບໍ່ເຄີຍເຫັນລະກັນ ເປັນມຸມມອງຂອງປະທານບໍລິສັດ ແລະ ສິນລະປິນໃນຄ້າຍເອລິສເນາະ ວ່າມື້ໜຶ່ງເຂົາໄດ້ເຮັດວຽກຫຍັງແດ່ເນາະ. ແລະກະຫຼັງຈາກນັ້ນເນາະ ເຮົາຈະມີກິດຈະກຳ ແລະ ມີເກມເລັກໆນ້ອຍໆ ໃຫ້ທາງປະທານ ແລະກະສິນລະປິນໃນຄ້າຍມີການຫຼິ້ນເກມກັນໜ້ອຍໜຶ່ງເນາະ. ຈະເປັນແນວໃດກໍໄປຕິດຕາມກັນເລີຍ. ມາເລີ່ມ ແມ່ນຫຍັງເນາະ? ມື້ນີ້ເຮົາມີພາລະກິດໃຫ້ຫຼິ້ນ ຈາກລາຍການ ລາຍການ ແປັບໜຶ່ງເດີຊັ້ນນະ ວອກແວກ. ໂອເຄ ມື້ນີ້ເອມมี่ໄດ້ຮັບພາລະກິດ ກໍຄືເຮັດແນວໃດກໍໄດ້ ໃຫ້ອ້າຍເລັກ ແລະ ອ້າຍວຽງ ເວົ້າຄຳສັບເຫຼົ່ານີ້. ໄດ້ ໃຫ້ເວົ້າສາມຄຳນີ້ແມ່ນບໍ່? ແມ່ນ. ຈົກເອົາສາມອັນເລີຍບາດດຽວໄດ້ບໍ່? ໄດ້ ໄດ້ເລີຍ. ໜຶ່ງ ສອງ ສາມ. ມີຫຍັງແດ່ ມີຫຍັງແດ່? ໂອ້ ເມື່ອຍຄັບ. ອູ້ ຍາກເລີຍອັນນີ້ນະ. ແຕ່ເປັນໄປໄດ້ ເປັນໄປໄດ້ ຕົວນີ້ເປັນໄປໄດ້. ອັນທີສອງ I love my job. ສີ່ພະຍາງພຸ້ນນະສູ ມັນຊິໄດ້. ປະເດັນຄືອັນເນີ້ຍ ຈື່ບໍ່? ຕາຍແລ້ວ ຕາຍແລ້ວ ຕາຍແລ້ວ. ນີ້ງ່າຍ. ຝາກຫຍັງ ໂອເຄ ຝາກຫຍັງເຖິງອ້າຍເລັກກັບອ້າຍວຽງບໍ່? ຕຽມໂຕໄດ້ເລີຍເດີ ແພ້ຕັ້ງແຕ່ຄຳແລກທີ່ເວົ້ານຳແລ້ວແຫຼະ. ແລ້ວຕອນນີ້ຫັ້ນ ອີຫຍັງ ຢູ່ກັບຫົວ. ຕອນແລກເຮົາບອກວ່າມາຫຍັງ? ໄມເປີດລະ? ເປີດແລ້ວ. ຕອນແລກ ຕອນແລກເຮົາບອກວ່າມາ ເອົາມາຖ່າຍຕົວະ ບໍ່ແມ່ນຫວາ? ຖ່າຍຮູບ. ແຕ່ຈິງໆເຮົາມີພາລະກິດໃຫ້ມາໃຫ້ເຮັດ ເຮັດແນວໃດກໍໄດ້ໃຫ້ເຂົາເຈົ້າເວົ້າສາມຄຳນີ້. ອ່າຮະ ເອົາສາມຄຳ. ແມ່ນ. ໜຶ່ງໃນນີ້ຫວາ? ບໍ່ ຈົກເອົາສາມອັນ. ຈົກສາມອັນ. ນຸ້ມໆ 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 ນຸ້ມໆ. ມັກມ່ວງເດີ. Next one. ກ້ອງຖ່າຍ ກ້ອງຖ່າຍ. ຄັນເວົ້າໄດ້ເຮັດຫຍັງນີ້? ໃຜຖືກໂທດ ໃຜຊິ ເອີຍ ມີລາງວັນ ມີລາງວັນໃຫ້. ຄຳນີ້ງ່າຍສຸດລະ. ຈື່ໄວ້ເດີ ຈື່ໄວ້. ໄປ ດຽວເຮົາໄປເບິ່ງວ່າມື້ນີ້ໃຜຊິຖືກລ່າ. ດຽວມື້ນີ້ເຮົາຊິເປັນຜູ້ລ່າເອງ. ສາມຄຳເຮົາງ່າຍໆ ນຸ້ມໆ ກ້ອງຖ່າຍ ກັບບ້ານ. ມີຫຍັງลี้ລັບ ຕ້ອງແບບຊຸບຊິບ ຊຸບຊິບ. ອໍ ມື້ນີ້ເຮົາມາເປີດລາຍການວອກແວກ. ວອກແວກມັນເປັນຈັ່ງໃດ? ພໍແດ່ ອະທິບາຍຄຳວ່າວອກແວກດູ. ຊີ້ນະ ໃຊ່ປະ? ກໍໄດ້. ມື້ນີ້ເຮົາມີກິດຈະກຳມາໃຫ້ຫຼິ້ນ. ແຕ່ຫ້າມບອກໃຜ ເພາະວ່າຜູ້ລ່າມີແຄ່ຄົນດຽວ. ດຽວມື້ນີ້ເຮົາຊິເປັນຜູ້ລ່າເອງ. ຕຽມໂຕໄດ້ເລີຍເດີ. ເອົາ ມັນກາຍສາມກະມີບໍ່? ສາມວະ ເອົາມາ ຕິກຕອກ ຕິກຕອກ ເຮັດໃດກໍໄດ້ໃຫ້ເຂົາເວົ້າຄຳວ່າຕິກຕອກ ໃຜກໍໄດ້ລະຫວ່າງອ້າຍວຽງກັບອ້າຍບີ. ກໍເມື່ອກີ້ຄິດໄວ້ແລ້ວ ຊິລໍເຂົາຈະເວົ້າຈັ່ງໃດວະ. ອັນທີໜຶ່ງແມ່ນຕິກຕອກ ອັນທີສອງແມ່ນໂຟໂຕ້ຊູດ ອັນທີສາມແມ່ນເອລິສລາວ. ອູ້ ອັນນີ້ຄືຍາກແທ້. ເອລິສລາວ ໂອ້ຍ ໄດ້ຢູ່ດອກ. ເລີ່ມເລີຍຫວາ? ໂອເຄ ດຽວເຮົາຊິລັກຖ່າຍເອົາ. ເຫັນຄລິບເອື້ອຍຄາບໄດ້ໄຫວ? ໃຫ້ວຽງເວົ້າເອື້ອຍຄາບ ແລ້ວບີຊິວ່າ ເອື້ອຍຄາບຫຍັງຈາ ໜ້າບໍ່ເທົ່າບັດພໍ່ກູນີ້. ເອົາໃໝ່ ເອົາໃໝ່. ແກໄມ່ລອດແນ່. ເອື້ອຍຄາບ ບັກຫຼ້າຢາກໄດ້ໄອໂຟນ. ເຈົ້າບໍ່ໃຫ້ກຽດລາວເດ້ ນຸ້ມໆ ນະຫັ້ນນະ ນຸ້ມໆ ນະຫັ້ນ. ເບິ່ງແມ້ ທິຊູນະ ຄຸນນະພາບເກຣດ A ພຣີມຽມແທ້ໆ ວ່າ. ແບຣນ ແບຣນ ຢູ່ຝຣັ່ງຫາຊື້ບໍ່ໄດ້ເດ້ ເພາະມີຂາຍແຕ່ຢູ່ລາວ. ແບຣນ ແບຣນຫຍັງອັນນີ້? ເຈົ້າເວົ້າບໍ່ສຸດນີ້. ນຸ້ມໆ ນຸ້ມໆ ນຸ້ມໆ. ນີ້ເຫັນບໍ່? ນຸ້ມອີ່ຫຼີພຸ້ນນະ. ເອົາ ນອນ ນອນເບິ່ງ ນອນເບິ່ງ. ນຸ້ມເກີນ ແທ້ນຸ້ມວ່າ. ອາຫານທະເລຫຼາຍເດ້. ບໍ່ ບຸບເຟມັນຫຼາຍ ຫ້ອງການມັນກໍເລີຍແບບມີເມີເມດເວີຊັນເດ້ ທາງຫຼັງຖ່າຍໄປໂລດ. ຊວນໄປກິນບຸບເຟນະໄວ ຊວນໄປອອກກຳລັງກາຍນະວ່າຊັ້ນ ປານເອີ້ນໄປຍິງທີມຜູ້ໃດບໍ່ຜູ້ນັ້ນ. ໃຜ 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 ຊວນກິນລຽກວ່າຊັ້ນ ຕອບປຸບປັບ ປຸບປັບ ປຸບປັບ ໄປຊວນອອກກຳລັງກາຍວ່າຊັ້ນ ຕອບເປັນຄົນສອງຄົນ. ຊວນຂ້າງໜ້າ. ປິດ ເຫັນບໍ່? ໃສ່ແມສປົກກະຕິເຂົາເຈົ້າຈະປິດອັນຫາຍໃຈໄດ໋ ອັນນີ້ປິດເອັນຄໍຊື່ໆ ພໍເວລາລີດແລ້ວຄຶງໄປນຳເລີຍ ມັນບໍ່ໃຫ້ເອັນຄໍເຫັນ. ອີເບຍວ່າ ອຸ້ຍ ຂ້ອຍບໍ່ເຄີຍລີດນະແມັກ ໄປດູ. ເປັນຫຍັງເກາະ? ກີ້ຄືວ່າຖາມແມັກວ່າໄປຟິດເນັດບໍ່? ເປັນຫຍັງຄືຖາມ? ບໍ່ ເຫັນທີມງານ ເວົ້າທີມງານພຸ້ນນະ ເລື່ອງຟິດເນັດ. ອໍ ທີມງານເລື່ອງຟິດເນັດ. ອັນນີ້ເດ ແມ່ນ ແລ້ວດີໄປບໍ່ເດ? ຕ້ອງມີຫຍັງແຫຼະ ລະແວງໄວ້ນະ. ບໍ່ໄດ້ຖາມເລີຍ ຖາມ ເອີ ແລ້ວນີ້ ແລ້ວນີ້ໄປ ແລ້ວນີ້ໄປ ໄປຟິດເນັດ ແນ່ໃຈ? ອໍ ແລ້ວນີ້ໄອ້ເລັກໄປຟິດເນັດນະ. ຖ້າເບິ່ງວ່າລາວຊິໄປແທ້ບໍ່? ບໍ່ມີມຸກຫຍັງຫວາ? ບໍ່ມີມຸກຫຍັງໄອ້ເລັກ. ມາຖາມຊື່ໆນີ້. ທາງນີ້ລະຢ້ານໄປຖ້າລະ. ໄອ້ເລັກ ໄອ້ເລັກມາແມງຢູ່ ຖາມຫຍັງວະ ໄອ້ເລັກວະ. ໃຫ້ໄອ້ເລັກເວົ້າສັບພະຄຸນໜ້ອຍໜຶ່ງ. ເສັດ ມີຫຍັງອີກສັບພະຄຸນ? ໃຫ້ເລັກເວົ້າສັບພະຄຸນໜ້ອຍໜຶ່ງວ່າແມ່ນຫຍັງແດ່ ມີວິຕາມິນຫຍັງແດ່ໄອ້ເລັກ? ທິດຊູໃສ່ ທິດຊູໃສ່ວິຕາມິນ. ໄດ້ບໍ່ ຄືໃຫຍ່ບໍ່? ເບັ່ງກ່ອນເດີແປັບໜຶ່ງ. ເຈົ້າຂອງແບຣນກະແມ່ນ ປະທານຄ້າຍກະແມ່ນ ດາລາກະແມ່ນ. ເອົ້າ ຍັງອາຊີບຫຍັງອີກບັດນີ້? Oh, hell no! ຕໍ່ໄປບໍ່ຄຶດຂະໜາດ ມັນຊົງລວຍໄວເວີຍ ເຮັດທຸກຢ່າງມັນຍັງບໍ່ລວຍເວີຍ. ໜ້າຈະໄປສາຍນີ້ແລ້ວແຫຼະ ເຈລະຈາໄດ້ເດີ. ແຕ່ກ່ອນຫັ້ນເຄີຍລົມຫຍັງໄວ້ນີ້ກະບໍ່ຫຼິ້ນນຳ ແຕ່ວ່າຮອບນີ້ນີ້ຮ້ອນເງິນແລ້ວ. ເຈົ້າ ສະບາຍດີ. ສະບາຍດີເຈົ້າ. ໂອ້ ບໍ່ສະບາຍ. ອັນຢາກສອບຖາມແດ່ວ່າ ເປັນໄຂ້ບໍ່ສະບາຍ. ດຽວມີ ຢາກສອບຖາມວ່າເຈົ້າເຄີຍຮ່ວມງານກັບກອງຖ່າຍກອງນີ້ບໍ່ເຈົ້າ? ຍັງ ເທື່ອທຳອິດ. ອໍ ເປັນຫຍັງ ເປັນຫຍັງຄືວ່າຍັງເຈົ້າ? ເປັນຫຍັງຄືວ່າຍັງ? ອ້າວ ກໍບໍ່ເຄີຍ. ຮູ້ສຶກຈັ່ງໃດໃນການຮ່ວມກັບກອງຖ່າຍທີມນີ້ທີມແລກ ຄັ້ງແລກ? ກະຮູ້ສຶກວ່າເປັນທີມງານທີ່ເປັນຕາມ່ວນອີ່ຫຼີເນາະ ເພາະວ່າເບິ່ງຈາກທີ່ເຂົາເຈົ້າກຳລັງຖ່າຍ ກຳລັງບຣີຟກັນແບບເຮຮາປາຕີ້ ຮູ້ສຶກວ່າມ່ວນແນ່ນອນ. ຮູ້ສຶກວ່າມ່ວນແນ່ນອນ. ແລ້ວແມ່ນຫຍັງທີ່ເຈົ້າຄິດວ່າຢາກຮ່ວມງານກັບກອງຖ່າຍກອງນີ້ເຈົ້າ? ເພາະວ່າກອງຖ່າຍນີ້ເປັນກອງທີ່ດີ ມີຄຸນນະພາບ. ແລ້ວເປັນຫຍັງຄືມາຖ່າຍອີກມື້ນີ້? ບໍ່ໄດ້ຖ່າຍອີກ ຍັງຫາກະມາ. ແລ້ວ ຢ່າແຫຼະ ຢ່າແຫຼະ ຂ້ອຍບໍ່ຖາມຕໍ່ແລ້ວ ຂ້ອຍຊິໄປຖາມໃໝ່ຊະ. ດຽວຊິໄປຖາມອ້າຍເລັກຄຳນີ້. ອ້າຍເລັກມີຄຳຖາມງ່າຍໆ ຈາກລາຍການວອກແວກ ວ່າ ອ້າຍເລັກເຄີຍຮ່ວມງານກັບກອງຖ່າຍນີ້ບໍ່ເຈົ້າ? ຍັງບໍ່ເຄີຍ ຍັງບໍ່ເຄີຍຮ່ວມກັບອະນຸລັກຈັກເທື່ອ. ໂອ້ ແລ້ວຮູ້ສຶກຈັ່ງໃດທີ່ໄດ້ຮ່ວມງານກັບກອງຖ່າຍມື້ນີ້? ກອງຖ່າຍ ກອງຖ່າຍ ກອງຖ່າຍໄທບ້ານກະຮູ້ສຶກຕື່ນເຕັ້ນ ຮູ້ສຶກວ່າມີຫຼາຍເຈນດີ. ຫຼັງຈາກທີ່ເຫັນເພິ່ນບຣີຟເພິ່ນຫຍັງແລ້ວ ຮູ້ສຶກຈັ່ງໃດ? ຄືຫຍັງ? ດີ ດີ ເອີ ດີ ເອີ ດີ. ຖືວ່າກອງຖ່າຍມື້ນີ້ເຮົາດີຫຼາຍ ຮຽບຮ້ອຍເຮົາ ໄປ. ດຽວໆ ຖາມຄືນ ເຈົ້າ. ອັນນັ້ນ ເມື່ອກີ້ມີຫຍັງແດ່ວະ? ດຽວໆ ເອີ ມື້ນີ້ມາຫຍັງ? ມື້ນີ້ມາຫຍັງ? ມື້ນີ້ພວກເຮົາມາຖ່າຍງານເນາະ ເຊິ່ງວ່າພວກເຮົາຈະຖ່າຍຮູບ. ມັນເວົ້າເພື່ອແຟນຄລັບຕ່າງປະເທດ. ມື້ນີ້ເຮົາມາຫຍັງ? ມື້ນີ້ເຮົາມາເພື່ອໂປຣໂມດ. ຄືຊິເວົ້າງ່າຍແຕ່ກໍບໍ່ງ່າຍ. ไม่ได้แดกกูหรอก. ອັນນັ້ນ ມັກຫຼິ້ນຫຍັງຫຼາຍກວ່າໝູ່ແຕ່ລະແອັບ? ສຳລັບວຽງຫວາ ໜ້າຈະເປັນ IG ຫຼາຍກວ່າ. ນອກຈາກ IG? ນອກຈາກ IG ກໍໜ້າຈະເປັນ ໜ້າຈະບໍ່ແມ່ນ Tinder ເນາະ ຈະເປັນ CapCut CapCut ເພາະວ່າເປັນຄົນທີ່ມັກຖ່າຍຄອນເທັນ ແລ້ວກໍຕັດຄອນເທັນຫຼາຍທີ່ສຸດ. ແລ້ວຕັດໄປລົງໃສ CapCut? ໂຕນີ້ນີ້ ຄິດວ່າໂຕນີ້ນີ້ລົງ Facebook ເນາະ ເປັນຄົນທີ່ມັກລົງ Facebook ໄດ້ລຽວ. ເຂົາເຈົ້າຕ້ອງຮູ້ແມ່ນບໍ່ນີ້? ເຂົາເຈົ້າຮູ້ແມ່ນບໍ່ນີ້? ເຮົາຄອມພລີດແລ້ວ ບໍ່ເປັນຫຍັງ ເຮົາຄອມພລີດແລ້ວ. Emotional damage. ດຽວເຮົາໄປຫາຄົນໃໝ່ ເຮົາຫາຄົນໃໝ່ ຖືວ່າເຮົາຜ່ານຄອມພລີດໄປແລ້ວ. ເວົ້າແທ້ ສອງຄົນນີ້ນະ ບໍ່ສົມກັນບ່ອນໃດ ຖາມກ່ອນ. ບໍ່ມີຫຍັງເນາະ ອັນ ເຢ້ ແລ້ວໆ ແລ້ວໆ ເຢ້ ແລ້ວໆ ແລ້ວ ຊິໄປໃສຕໍ່ຫຼັງຈາກແລ້ວ ປິດກ້ອງແລ້ວ ກັບບ້ານໄປ. ເຢ້ ກັບບ້ານ ເຮົາມີແຕ່ສອງ ເຮົາຈະປິດກ້ອງແລ້ວ ໄປໃສຕໍ່ເລັກ? ເກົ່າ. ເວົ້າຫຍັງ ເພິ່ນຍັງບໍ່ຄອມພລີດອີກ ເພິ່ນໄປຫຼິ້ນ ໄປຫຼິ້ນ ເຢ້ ນ້ອງຈະໄປຫຼິ້ນແລ້ວ ໄປຫຼິ້ນຄືເກົ່າ ໂອເຄ ໂດຍບີ ຖືວ່າມື້ນີ້ກະລາບລື່ນໄປດ້ວຍດີ ບໍ່ມີຫຍັງຂັດຂ້ອງເລີຍ ທີມງານກອງຖ່າຍກໍຖືວ່າເຮັດໄດ້ດີຫຼາຍ ໂດຍ ແລ້ວກໍເປັນ ທີມງານຈາກສັງກັດໃດ? ທີມງານຈາກສັງກັດ ໂຕຫຍໍ້ ໂຕໃຫຍ່ເນາະ ເປັນໂຕ A ທາງຫຼັງກໍຈະເປັນລີດເນາະ ເຈົ້າ. ອໍ ເວົ້າໄປກໍມີຄົນຊະນະແລ້ວ ເວົ້າໄປໂລດ. ເອີ ເອົາ ເອລິສ ຈົບບໍ່? ເອລິສຫຍັງ? ເອລິສຫຍັງ? ເອລິສເອເຈັນຊີ. ບໍ່ແມ່ນ ເອລິສ ທາເລັນ. ເອີ ກໍຄືເອລິສເປັນຄົນຊະນະ ຄົນທີໜຶ່ງ ບົດລົງໂທດ. ເອີ ບົດລົງໂທດມີຢູ່ວ່າ ໄດ້ກິນເຝີຟຣີ. ບໍ່ແມ່ນລະ. ເສັດ ທີມງານກໍລືມບັດນີ້. ບອກແວກບໍ່ ບອກແວກ ບອກແວກ. ເອື້ອຍຄັບ ຝາກຊ່ອງບອກແວກແດ່ເດີຄັບ ແລ້ວກະ ຝາກລາຍການບອກແວກ. ເອີ ຝາກລາຍການບອກແວກແດ່ເດີຄັບ ແລ້ວກະເຕັ້ນຕິກໆໆ. ເທົ່ານີ້ຕິ? ແຕ່ວ່າໃຫ້ແນມ ຍອມເສຍກໍໄດ້ ສ່ຳນີ້ໜຶ່ງ. ເອີ ນີ້ເດີ. ຝາກລາຍການບອກແວກເນາະ. ເອື້ອຍຄັບ ຝາກລາຍການບອກແວກແດ່ເດີ. ກໍໄດ້ໄປ. ໂອເຄໄປ ໂອເຄ ໄດ້. ໂອ້ ງ່າຍໆໜຶ່ງ ບໍ່ຈຳເປັນຕ້ອງຫຼິ້ນ ແລະ ຍອມເສຍແຕ່ແລກກໍໄດ້ແບບນີ້ນະ. ຝາກຜົນງານ ຝາກຜົນງານ. ຜົນງານ ເອົາ ຝາກຊ່ອງທາງຫຍັງແດ່? ເອົາ ເອົາ ກໍຝາກຜົນງານສ່ວນໂຕ ແລ້ວກະຝາກຕິດຕາມທາງເພຈຂອງເຮົາເນາະ Elite Talent ເດີ. ຊ່ອງທາງຕິດຕໍ່ກໍຈະເປັນເຟສບຸກ ແລ້ວກະຕິກຕັອກເປັນຫຼັກເລີຍ ວຽງ CTVS ແລ້ວກະເຟສບຸກຈະເປັນວຽງ ຈັນທະວົງສາ. ໂດຍ ໄດ້ເວົ້າແລ້ວເດ້ ຕິກຕັອກນະ. ເກັບກົດ ຕິດຕາມທາງເພຈໄດ້ເລີຍ ແລ້ວກໍເຟສບຸກໄດ້ເລີຍເດີ. ດຽວຂຶ້ນໃຫ້ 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 IG ເດີ. ຂາຍຊ່ອຍແດ່ ເຂົ້າບຳນານດົນແລ້ວ ກັບມາຄືນແລ້ວຕອນນີ້. ໂດຍ ຝາກຊ່ອງທາງແດ່ເດີເນາະ ບາບີ ປິຍະມາດ ບໍ່ວ່າຈະເປັນເຟສບຸກ ຕິກຕັອກ ຫຼືວ່າເປັນແຟນເພຈ ແລ້ວກໍຝາກຕິດຕາມ ຫຼືວ່າໄປກົດຟອລໂລເອລິສແດ່ເດີ ເພາະວ່າຈະອັບເດດຜົນງານຂອງທຸກຄົນໃນຄ້າຍເລີຍ ຮັບຮອງວ່າມີແນວໃຫ້ລຸ້ນຕະຫຼອດເລີຍ. ບາຍບາຍ. ບອກແວກ ບອກແວກ.